ອໍ ມາແລ້ວ ມາແລ້ວ ພີ່ນ້ອງເອີຍ. ຕາແຊບແທ້ນີ້. ຢ່າເພິ່ງ ຢ່າເພິ່ງ ຢ່າເພິ່ງ. ອ້າຍຊິຖາມຄວາມຮູ້ສຶກເຈົ້າວ່າ ຄິດແນວໃດທີ່ມີທີມງານຫຼາຍຄູ່ຫຼາຍຄົນເຂົ້າມາຢ້ຽມມາຢາມເຈົ້າ? ກະດີ ມັນຈັ່ງບໍ່ໄດ້ເຫງົາເດ້ ກະດີຢູ່ ດີ ດີ. ແບບ ໂອ້ ມື້ຄືນນີ້ຫາ ມີແຕ່ພັດໄຊມາ ຜູ້ດຽວມັນກະເຫງົາ ບໍ່ມີຫຼາຍຄົນ. ເຫງົາແຮງອີ່ຫຼີໃດ໋. ໂດຍ ຖ້າວ່າມີມື້ໃດມື້ໜຶ່ງທີ່ໝວດອ້າຍບໍ່ໄດ້ເຂົ້າມາແລ້ວ ເຈົ້າຊິເປັນແນວໃດ ຊິຄິດແນວໃດ? ກະ ໂອ້ ຈັກຊິຄິດແນວໃດ ກະແບບ ມັນກະເຫງົາຫັ້ນແຫຼະ ເພາະວ່າປົກກະຕິເນາະ ອ້າຍເພິ່ນກະມາທຸກແລງ ມາຫຼິ້ນນຳ ມາແວ່ຫາຕະຫຼອດ. ໂດຍ ໄປ ໄປ ໄປ. ໂດຍລວມແລ້ວກະດີໃຈເນາະ. ແມ່ນ. ເວົ້າຈາກໃຈຕິ? ຈາກໃຈ ຈາກໃຈ. ເອົາ ອ້າຍຖາມແທ້ວ່າ ເຈົ້າເຄີຍມີແຟນມາກ່ອນບໍ່? ເຄີຍມີແຕ່ແບບລົມ. ລົມແບບລົມຫຼິ້ນຊື່ໆຕິ ຕາມພາສາເດັກນ້ອຍກະໂປກຕິ? ບໍ່ ປະມານນັ້ນ. ມີຄວາມຮູ້ສຶກແນວໃດແຫຼະກັບພວກອ້າຍນີ້ນະ? ກະຮູ້ສຶກດີ ແບບ ໂອ້ ເພິ່ນເຂົ້າມາກໍມີຄວາມສຸກ ພໍໄດ້ຫົວນຳເພິ່ນ ເພາະວ່າຢູ່ເຮືອນສອງເອື້ອຍນ້ອງສາມເອື້ອຍນ້ອງກໍເຫງົາ. ໂດຍ ເພິ່ນມາກໍພໍໄດ້ມ່ວນໄດ້ຫົວນຳເພິ່ນ. ຢາກໃຫ້ມາຄູ່ມື້ບໍ່ ຫຼືບໍ່ຢາກໃຫ້ມາ? ມາຄູ່ມື້ກໍໄດ້ ຍິນດີຕ້ອນຮັບ. ວ່າໄປຈັບກຸ້ງນີ້ບໍ່ໄດ້ເລີຍບໍ່? ຄັນ ຈັບກຸ້ງ. ຄັນມືເຈົ້າຄັນບໍ່? ບໍ່ ບໍ່ ປົກກະຕິ. ມັກຢູ່ແລ້ວເດ້ ໃຜຊິໄປຄັນເນາະ. ອ້າຍຈັບແລ້ວມັນຄັນໄດ໋ ຄັນຫຍິບໆໆຢູ່. ກໍສະແດງວ່າແພ້ອີ່ຫຼີຊະ. ພີ່ນ້ອງເອີຍ ເຕີຍ ຖອຍໄປທາງຫຼັງໄດ້ບໍ່? ໂອເຄ ຖອຍໄປອີກ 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 ໃສ່ເກຍຖອຍ ເກຍຖອຍ ເກຍຖອຍ. ພໍແລ້ວ. ຢ້ຽມ. ເຈົ້າເຮັດຫຍັງກິນນາງ? ເຮັດຕຳກຸ້ງ. ຕຳກຸ້ງອີກແລ້ວ ມີເມນູເດັ່ນໃຫ້ກິນອີກແລ້ວ. ພີ່ນ້ອງ ມາຢູ່ນີ້ມີແຕ່ກິນກັບກິນ ພີ່ນ້ອງເອີຍເນາະ. ແມ່ນ. ພີ່ນ້ອງເອີຍ ທັກທາຍສະບາຍດີເດີ ພີ່ນ້ອງ ທັກທາຍສະບາຍດີ ພີ່ນ້ອງເອີຍເນາະ. ມື້ນີ້ກໍນ້ອງໃບເຕີຍເພິ່ນຊື້ກຸ້ງມາ ພີ່ນ້ອງເອີຍເນາະ ຊິເຮັດຕຳກຸ້ງສູ່ກິນເພິ່ນວ່າ. ແຕ່ກະເພິ່ນບໍ່ຮູ້ຕິເນາະວ່າບ່າວນິວກິນກຸ້ງບໍ່ໄດ້ ພີ່ນ້ອງເອີຍ ແພ້ກຸ້ງ. ມື້ໜ້າ ມື້ໜ້າປ່ຽນກ່ອນ. ບໍ່ເປັນຫຍັງ ບໍ່ເປັນຫຍັງ ເຫັນວ່າຈະກິນໄດ້ກໍອີ່ມລະ. ຊິກິນນຳຢູ່ຈັກໂຕຈັກໃດ ລອງຊີມເບິ່ງວ່າມັນຊິແພ້ບໍ່. ເອົ້າ ກິນໄປເຂົ້າໂຮງໝໍເຮັດໄດ້ບັດນີ້ນະ. ເອົ້າ ລອງເບິ່ງຫຍັງວະ. ບາງເທື່ອມັນກິນໄດ້ເດ້. ນັ້ນບໍ່? ໂດຍ. ບໍ່ເຄີຍກິນຈັກເທື່ອເລີຍບໍ່? ໂອ້ ແຕ່ກີ້ນີ້ອ້າຍນັກເລງກຸ້ງ ແຕ່ກີ້ນະ ຊ່ວງອ້າຍຍັງບໍ່ທັນແພ້ນະ. ອັນລະເປັນຫຍັງຄືແພ້ຊະນີ້? ບໍ່ຮູ້ສາເຫດຄືກັນ. ມື້ນັ້ນໄປກິນກຸ້ງ ອັນກຸ້ງແມ່ນ້ຳ ກຸ້ງໂຕໃຫຍ່ໆຫັ້ນເດ້ ແລ້ວແພ້ບັດນີ້. ແພ້ແລ້ວ ມາກິນກຸ້ງຫຍັງກະແພ້ ບັດນີ້ກຸ້ງໃນໜອງກະແພ້ ກຸ້ງອັນນີ້ກະແພ້. ມັນເປັນຫຍັງວະ? ແພ້ໄປໝົດເລີຍບັດນີ້. ແລ້ວດຽວນີ້ບໍ່ໄດ້ກິນດົນລະບໍ່ ຫຼືວ່າກິນຢູ່? ແມ່ນ ບໍ່ໄດ້ກິນດົນລະ ຈົ່ງໄວ້ແຫຼະຫາງມັນ. ເອົາອອກເລີຍ. ກໍດຽວວ່າຈົ່ງໄວ້. ເຮົາເຮັດອັນນີ້ໄດ້ ໃຊ່ບໍ່? ເອົາແບບເຮົາດຶງອອກມາເລີຍເດ້. ເອົ້າ ລືມ ເອົາໃສ່ຜິດ. ຫົວມັນລະບໍ່ອອກບໍ່? ຫົວມັນລະຈະເອົາອອກກຳລັງກໍໄດ້. ໃບເຕີຍມີແຟນ ເປີດໂຕແຟນໃໝ່ນ້ອງໃບເຕີຍ ພີ່ນ້ອງເອີຍ ມື້ນີ້ເນາະ. ໃຜເວົ້າໄປອີກແຫຼະ. ເອົ້າ ຍັງບໍ່ຮູ້ຢູ່. ບໍ່. ຄິດໃຫ້ດີໆ. ຈະເອົາໄປມີຕອນໃດ? ອ້າຍເຫັນໂຕມີແຟນ. ໃຜ? ເປີດໂຕແຟນໃໝ່ນ້ອງໃບເຕີຍຄລິບນີ້ ພີ່ນ້ອງເອີຍ. ໂອ້ ເວົ້າກະບາບໃຫ້ກະ. ເອົ້າ ກະບາບຍັງໄງ ກະເຫັນຢູ່ດຽວນີ້ ນັ່ງທາງຂ້າງຫັ້ນນະ. ອັນນີ້ກໍໄດ້ ບໍ່ມີ. ກໍນັ່ງທາງຂ້າງຫັ້ນເດ. ໄປໃສ? ທາງຊ້າຍ. ບໍ່ມີ ເບິດສອງ. ເບິ່ງດີ ໆ ມີແຕ່ຜູ້ນອນຢູ່. ເອີ ແລ້ວອີຫຍັງແຫຼະ ກ່ຽວຫຍັງກັບອ້າຍຜູ້ນອນ? ອ້າວ ຈະບອກທາງຊ້າຍທາງຂວາເນາະ ກໍມີແຕ່ສອງຄົນນີ້ເນາະ. ຊ້າຍ ແລ້ວຫຼຽວໄປເບິ່ງຊ້າຍດີໆ ຊ້າຍດີ ໆ. ບໍ່ມີ. ເບິ່ງດີໆ ຫຼຽວໄປ. ຫຼຽວໄປທາງໃດ? ທາງນີ້ບໍ່? ຊ້າຍ ເອີ. ໃສ? ແຟນ ອັນນີ້ບໍ່? ພັດລົມຫັ້ນເດ. ແມ່ນບໍ່? ໂອ້ຍເນາະ. ຂໍໂທດ ສາຕາມເທຣນບໍ່ທັນ. ເອີ ແຟນກັບພັດລົມແລ້ວວ່າອ້າຍ ພາສາອັງກິດ. ມັນແມ່ນຊະ ໜາວເດ. ເອີ ມ່ອນໄໝ? ອ້າຍກໍໜາວຢູ່. ໂອເຄ ບໍ່ໄປທາງໃດພີ່ນ້ອງເອີຍ ຝົນຕົກ ຂີ່ລົດຈັກມາກັບອ້າຍເມກ ພີ່ນ້ອງເອີຍ ຂີ່ລົດຈັກບ່າວນິວນີ້ແຫຼະ ວ່າມື້ນີ້ປະຢັດນ້ຳມັນວ່າຊັ້ນ ປະຢັດງົບກ່ອນວ່າ ງົບໝົດແລ້ວ ເຕີມນ້ຳມູກນ້ຳມັນກະ ພໍດີມີເງິນເດືອນອອກມາ ແລ້ວກະຂຶ້ນເຊໂປນ ຂຶ້ນເຊໂປນແລ້ວກະໝົດເງິນບາດນີ້ ມາບ້ານພໍດີນ້ຳມັນເຫຼືອແຕ່ເຊໂປນ ກະຂີ່ໄດ້ມື້ໜຶ່ງສອງມື້ ແລ້ວກະໝົດແລ້ວບາດນີ້ ພີ່ນ້ອງເອີຍ ກະເລີຍກັບມາຂີ່ລົດຈັກ ພີ່ນ້ອງເອີຍເນາະ ແຕ່ກະບໍ່ໄດ້ໄປໃສແຫຼະ ລົດຈັກກະຊິໄດ້ຢູ່ແຖວໃກ້ນີ້ແຫຼະ. ຝົນຕົກເດ້ພີ່ນ້ອງ ຕອນນີ້ກະຍິບໆຢູ່ເນາະ ກະເລີຍພາອ້າຍເມກມາລຳບາກແດ່ຈັກໜ້ອຍວ່າຊັ້ນເນາະ. ສະບາຍດີເດີ. ສະບາຍດີເດີ. ພາກັນນັ່ງເຊົາຢູ່ ບໍ່ໄປທາງໃດພີ່ນ້ອງເອີຍ. ໂອ້ຍ ໄປທາງໃດ? ຫາທາງໄປກະບໍ່ພໍ້ບາດນີ້. ມີຢູ່ທາງໄປ ມັນຫາກໄກພີ່ນ້ອງເອີຍເນາະ ລະດັບ 50-60 ກິໂລ ມັນລົດບໍ່ຄ່ອຍເວີກປານໃດເນາະ ລົດຈັກພີ່ນ້ອງເອີຍ. ດຽວກະຊິຟັງເບິ່ງພີ່ນ້ອງເອີຍ ຫາຢືມເງິນແມ່ກ່ອນ ຢືມເພີ່ມຈັກ 5,000 ບາດພີ່ນ້ອງເອີຍເນາະ. ພໍໄດ້ໃສ່ນ້ຳມົກນ້ຳມັນໄປ ຂີ່ລົດໃຫຍ່ໄປຫຍັງເນາະ. ຍາມມັນໝົດກະໝົດອີ່ຫຼີໄດ໋ພີ່ນ້ອງເອີຍເນາະ ບໍ່ຢາກເວົ້ານະ ເວົ້າໄປແລ້ວຊິວ່າແນວນັ້ນແນວນີ້ອີກນະ ພີ່ນ້ອງເອີຍເນາະ. ມັນແບບ ເຮົາໃຊ້ຈ່າຍແບບນີ້ນະ ຍອມຮັບຢູ່ວ່າມັນໝົດຫຼາຍ ພີ່ນ້ອງເອີຍເນາະ. ຈັກຊິລອດຫຼືບໍ່ ຢູທູບມາກະໄດ້ ຄ່າໂຄສະນາກະໜ້ອຍ ວິວກະບໍ່ຂຶ້ນຫັ້ນນະ ພີ່ນ້ອງເອີຍ. ຈັກຊິບັນເທົາແນວໃດ ຄັນຊິປະຢັດ ປະຢັດກະ ຈັກແນວໃດ ພີ່ນ້ອງເອີຍ ເວົ້າບໍ່ຖືກ ຄາຍບໍ່ອອກ. ເຕີຍ ອ້າຍຂໍຈ້ຳໂທລະສັບນຳແດ່. ຈ້ຳຫຍັງ? ຈ້ຳໂທລະສັບ. ຈ້ຳເປັນຫຍັງ? ຈ້ຳໄປເຕີມນ້ຳມັນ. ອັນນີ້ ເອົາຈັກ 10 ລ້ານກະພໍແຫຼະ. ໂອ້ ຢ່າຊະ ເຮົາຊື້ເຄື່ອງໃໝ່ ເຄື່ອງໃໝ່ໄດ້ເລີຍ 10 ລ້ານນະ. ໂອ້ ເຈົ້າວ່າອ້າຍຊື້ຈັກລ້ານເຄື່ອງນີ້ນະ? ຍັງ. ອ້າຍ ເຈົ້າເດົາເບິ່ງດູ ໂທລະສັບອ້າຍເຄື່ອງນີ້ຈັກລ້ານ? 30. ບໍ່ແມ່ນ ເຈົ້າວ່າຊື້ເຄື່ອງໃໝ່ 10 ລ້ານ. 20. 20 ປາຍລ້ານ ຜູ້ໃດຊື້ໜ່ວຍນີ້ນະ. ເອີ ອ້າວ ເຈົ້າຄືມາຈ້ຳນະ ເຈົ້າຄືບໍ່ຂາຍຕໍ່ຊະ? ບໍ່ຂາຍແລ້ວ ຢາກຈ້ຳ ຈ້ຳແລ້ວຍັງມາເອົາຄືນໄດ້. ເອົາຂຶ້ນດອກເບ້ຍເອົາໄປ. ເອີ ຂຶ້ນກະຂຶ້ນດອກເບ້ຍ ມື້ລະ 10,000. 10,000 ກະເອົາແຮງຄັກ ມື້ລະ 10,000 ນີ້ ເຂົາແລະມື້ອັນ ເຂົາແລະ ສົມມຸດເດີ 10 ລ້ານກະ 20% ກະຕົກຢູ່ດອກມັນ 2 ລ້ານພຸ້ນ. ແມ່ນບໍ່? ເພິ່ນເອົາແຕ່ມື້ລະ 10 ແຮງດີແລ້ວ. ຢ່າດອກ ເຮົາກະບໍ່ຈ້ຳ ເຮົາກະຢ່າແຫຼະ. ຮັບຈ້ຳແດ່. ບໍ່ມີເງິນ. ຈ້ຳຄົນກະໄດ້ໄປ. ເອົາມາເຮັດຫຍັງຄົນ? ເອົາມາໃຫ້ລ້ຽງເປືອງ ເປືອງເຂົ້າເວີຍ. ໂອ້ຍ ຈ້ຳເພື່ອຫຍັງເດ້ເນາະ ຈ້ຳແລ້ວໄປເສຍຫຍ້າສວນຢາງພໍຄືຢູ່. ບໍ່ແລ້ວວ່າ ອັນນະ ເຂົາວ່າ ອັນບໍ່ແມ່ນຈ້ຳອັນນະ. ຈ້ຳມານອນຊື່ໆບໍ່? ຈ້ຳມານອນ. ເອີ ຈ້ຳມານອນກິນນີ້ແຫຼະ. ເອີ ນັ້ນບໍ່? ກະດຽວວ່າຈ້ຳແລ້ວໃຊ້ງານໄດ້ຊະດອກ. ເອີ ຄະແນນໃຊ້ລົບກັບໜີ້ກະຊິໄດ້ຢູ່. ເອົາ ມາໃຫ້ຈ້ຳຄົນປະມານ 30 ລ້ານ ແລ້ວຊິເຮັດວຽກໃຊ້ໜີ້ກະໄດ້. ໂອ້ຍ ຢ່າຊະ. ເດືອນໜຶ່ງ. ເຮົາຢ້ານເຮົານະ. ເວົ້າຫຍັງກະໂພດ ເຫັນວ່າກໍໄດ້. ເວົ້າຫຍອກໃບເຕີຍ ພີ່ນ້ອງເອີຍເນາະ ບໍ່ມີແນວເວົ້ານຳ. ຕັ້ງກ້ອງລົມກັບໃບເຕີຍນີ້ແຫຼະ ພີ່ນ້ອງເອີຍ ມື້ນີ້ກໍໄດ້. ຂໍໃຫ້ FC ເບິ່ງໃຫ້ແດ່ເດີ ພີ່ນ້ອງເອີຍ ເບິ່ງໃຫ້ຈົບຄລິບແດ່ ຊິມີແນວຢູ່ ພີ່ນ້ອງເອີຍ. ມີ ຢາກໄດ້ຂ່າວດີຫຼືຂ່າວຮ້າຍ? ຮ້າຍກ່ອນກໍໄດ້. ເອົາຮ້າຍກ່ອນບໍ່? ເອົາດີກ່ອນເປັນຫຍັງ? ດີກ່ອນກໍໄດ້. ຂ່າວດີບໍ່? ມື້ນີ້ຂ່າວດີກະນີ້ແຫຼະ ອ້າຍມາຢູ່ເຮືອນເຈົ້າໝົດມື້ມື້. ຂ່າວຮ້າຍເດ້ຊະ. ຂ່າວຮ້າຍກະຝົນຕົກໝົດມື້ມື້ນີ້. ໂອ້ ເອົາດີໆ. ເອົາ ກະນີ້ແຫຼະ ຂ່າວຮ້າຍກະດີ. ບໍ່ ຂ່າວຮ້າຍອີກອັນໜຶ່ງ ອັນວ່າເຈົ້າຊິບອກນະ. ໂຕໃດຊິບອກ? ເບິດລະບໍ່? ເບິດເທົ່ານີ້ແຫຼະ. ໂອ້ຍ ຢ່າຊະ. ເຈົ້າຕຳກຸ້ງບໍ່? ໃສ່ຫຍັງແດ່ຕຳກຸ້ງ? ປາແດກ ແປ້ງນົວ ນ້ຳຕານ ໝາກນາວ ໝາກເຜັດ. ອ້າຍຊິຖາມຄວາມຮູ້ສຶກເຈົ້າວ່າ ຄິດແນວໃດທີ່ມີທີມງານຫຼາຍຄູ່ຫຼາຍຄົນເຂົ້າມາຢ້ຽມມາຢາມເຈົ້າ? ກະດີ ມັນຈັ່ງບໍ່ໄດ້ເຫງົາເດ້ ກະດີຢູ່ ດີ ດີ ແບບ ໂອ້ ມື້ຄືນນີ້ຫາ ມີແຕ່ພັດໄຊມາຜູ້ດຽວ ມັນກະເຫງົາ ບໍ່ມີຫຼາຍຄົນ. ເຫງົາແຮງອີ່ຫຼີໃດ໋. ໂດຍ ຖ້າວ່າມີມື້ໃດມື້ໜຶ່ງທີ່ໝວດອ້າຍບໍ່ໄດ້ເຂົ້າມາແລ້ວ ເຈົ້າຊິເປັນແນວໃດ ຊິຄິດແນວໃດ? ກະ ໂອ້ ຈັກຊິຄິດແນວໃດ ກະແບບ ມັນກະເຫງົາຫັ້ນແຫຼະ ເພາະວ່າປົກກະຕິເນາະ ອ້າຍເພິ່ນກະມາທຸກແລງ ມາຫຼິ້ນນຳ ມາແວ່ຫາຕະຫຼອດ. ໃຜ ໃຜ ໃຜ? ບໍ່ຮູ້. ກະດີໃຈທີ່ອ້າຍເພິ່ນມາແວະຫາເດ້. ໂດຍ. ຫາກເພິ່ນໄປກໍເຂົ້າໃຈເພິ່ນ ເພາະວ່າເພິ່ນໄປວຽກໄປງານເພິ່ນເດ້. ໂດຍ ໂດຍລວມແລ້ວກໍດີໃຈເນາະ. ແມ່ນ. ເວົ້າຈາກໃຈຕິ? ຈາກໃຈ ຈາກໃຈ. ເອົາ ອ້າຍຖາມແທ້ວ່າ ເຈົ້າເຄີຍມີແຟນມາກ່ອນບໍ່? ເຄີຍມີແຕ່ແບບລົມ. ລົມແບບລົມຫຼິ້ນຊື່ໆຕິ? ຕາມພາສາເດັກນ້ອຍກະໂປກຕິ? ບໍ່? ປະມານນັ້ນ. ເຄີຍຄົບຫາເປັນແຟນກັນບໍ່? ກະບໍ່ ລືມແລ້ວເດ້. ຫຼາຍຄົນໂພດຕິ? ໂອ້ ມັນດົນແລ້ວ. ຢ່າແລ້ວ ບໍ່ຖາມກໍຢ່າ ເລື່ອງນັ້ນຍັງນ້ອຍຍັງແໜ້ນຢູ່ເນາະ ກະມີແຕ່ຖາມຄວາມຮູ້ສຶກຂອງນ້ອງໃບເຕີຍເນາະ ພີ່ນ້ອງເນາະ ທີ່ວ່າທີມງານເຂົ້າມານີ້ຄິດແນວໃດຫັ້ນນະ. ຄລິບນີ້ມີຄຳຕອບອີກແລ້ວເດີພີ່ນ້ອງເດີເນາະ ກະນ້ອງໃບເຕີຍໂດຍລວມກະດີຕິ ທີມງານເຂົ້າມາ? ດີ ດີ ດີໃຈເພິ່ນເຂົ້າມາຢ້ຽມມາຢາມ. ມີຄວາມຮູ້ສຶກແນວໃດແຫຼະກັບພວກອ້າຍນີ້ນະ? ກະຮູ້ສຶກດີ ແບບເພິ່ນເຂົ້າມາກໍມີຄວາມສຸກ ພໍໄດ້ຫົວນຳເພິ່ນ ເພາະວ່າຢູ່ເຮືອນສອງເອື້ອຍນ້ອງສາມເອື້ອຍນ້ອງກໍເຫງົາ. ໂດຍ. ເພິ່ນມາກໍພໍໄດ້ມ່ວນໄດ້ຫົວນຳເພິ່ນ. ຢາກໃຫ້ມາຄູ່ມື້ບໍ່ ຫຼືບໍ່ຢາກໃຫ້ມາ? ມາຄູ່ມື້ກໍໄດ້ ຍິນດີຕ້ອນຮັບ. ຈົນກວ່າເງິນຊິບໍ່ມີຊື້ຂອງກິນໃຫ້ກິນຕິ? ພາເຮັດນາບັດນີ້. ພາເຮັດນາ. ເອົາ ໝົດອ້າຍເປັນງົວໄຖນາບໍ່? ໂອ້ຍ ເວົ້າໄປ ດຳນາເນາະ ລົກກອກລົກກາເລີຍເນາະ. ໃຜຊິໄປເວົ້ານັ້ນນະ. ນ້ອງໃບເຕີຍນີ້ໂດຍລວມກໍເປັນຄົນໜ້າຮັກເດ້ພີ່ນ້ອງເອີຍເນາະ ເປັນຄົນແບບວ່າເວົ້າຈາອ່ອນຫວານ ແລ້ວກໍເປັນກັນເອງຫັ້ນນະ ແບບເຟຣນລີ ແບບເວົ້າຫຍອກເວົ້າມ່ວນເວົ້າຫົວໄດ້ຫັ້ນນະ ແບບນ້ອງເພິ່ນບໍ່ອາຍເນາະພີ່ນ້ອງເນາະ ກໍໂອເຄເນາະພີ່ນ້ອງເນາະ. ມີຫຍັງກໍມີແຕ່ຢາກໃຫ້ກິນນະພີ່ນ້ອງເອີຍ. ໄປຊື້ກຸ້ງນີ້ນະ? ເຮົາໄປຊື້ແຫຼະ ເງິນຂອງເອື້ອຍໂບເພິ່ນນະ ໃຫ້ໄປຊື້. ອໍ ເຈົ້າຊິວ່າຫຍັງກີ້ນີ້? ວ່າໄປຈັບກຸ້ງນີ້ບໍ່ໄດ້ແລ້ວບໍ? ຄັນ ຈັບກຸ້ງ ຄັນມືເຈົ້າຄັນບໍ່? ບໍ່ ບໍ່ ປົກກະຕິ. ມັກຢູ່ແລ້ວເດ້ ໃຜຊິໄປຄັນເນາະ. ເອີ ອ້າຍຈັບແລ້ວມັນຄັນໄດ໋ ຄັນຍິບໆໆໆຢູ່. ກໍສະແດງວ່າແພ້ອີ່ຫຼີຊະ. ຖ້າກິນນີ້ມັນຊິບໍ່ເຂົ້າໂຮງໝໍເລີຍບໍ? ກໍເຄີຍເຂົ້າໂຮງໝໍເລີຍເດ້ ກິນຕອນນັ້ນ. ກິນເບິດຫຼາຍບໍ່? ອ້າຍຍັງໜາ ເບິດຫຼາຍແຫຼະ ກິນຈົນຮາກອອກໃນຮ້ານເຂົາເອີຍ. ຂໍອະນຸຍາດນຳພີ່ນ້ອງເອີຍເນາະ. ໄປກິນຢູ່ໃສ? ຢູ່ວຽງ. ເອີ ຄົນບໍ່ເຄີຍພໍ້ກຸ້ງ ກິນກຸ້ງເຜົາພີ່ນ້ອງເອີຍ. ອັນນີ້ກຸ້ງຕຳໄດ້ສາ ກິນບໍ່ໄດ້ບໍ່? ເອີ ອ້າຍວ່າໜ້າຈະກິນໄດ້ຢູ່ບໍ່ ແບບວ່າລ້າງ ລວກ ແບບລ້າງແລ້ວກໍລວກນ້ຳມັນອອກ ຄືຊິໄດ້ຢູ່ ໄດ້ກະດ້າມໂຕດ້າມໃດນີ້ນະ ອ້າຍຄິດວ່າ ເພາະວ່າໂຕກຸ້ງແທ້ໆກໍຄືຊິບໍ່ຜິດນະ ຢ້ານແບບມີຢາບໍ່ ມີສານບໍ່ນະ ຫຼືແນວໃດ ເຮົາກໍບໍ່ຮູ້ຫັ້ນນະ. ຈັກມັນຊິເປັນແນວໃດ ຈັກແພ້ສ່ວນໃດຂອງມັນຫັ້ນນະ ພີ່ນ້ອງເອີຍເນາະ. ເຈົ້າບໍ່ໄດ້ກວດເບິ່ງບໍ່ຊະ? ກວດ ເຄີຍກວດຢູ່ ເຂົາວ່າແພ້ກຸ້ງເຂົາ. ເຂົາບໍ່ໄດ້ບອກສາເຫດວ່າແພ້ຍ້ອນຫຍັງ? ເອົາ ກໍແພ້ກຸ້ງ. ເອີ ເຂົ້າໃຈ ຍ້ອນກິນກຸ້ງ ຍ້ອນກິນກຸ້ງ. ແລ້ວແພ້ສ່ວນໃດບັດນີ້? ແພ້ສ່ວນຫຍັງກໍບໍ່ຮູ້ ຮູ້ແຕ່ວ່າຢູ່ໃນກຸ້ງ. ຖ້າກິນເຂົ້າໄປນີ້ຊິບໍ່ໄດ້ໄປຢູ່ໂຮງໝໍບໍ່ເຈົ້າ? ບໍ່ ດ້າມໂຕດ້າມໃດເຄີຍກິນຢູ່. ເມື່ອລະແພ້ນີ້ກໍບໍ່ຢາກໃຫ້ກິນປານໃດແຫຼະ ຈົນວ່າເຈັບເປັນມາມັນຍາກໃດ໋. ໃຫ້ເຕີຍໄປເຜົາເວີຍ ໄປຢູ່ວະ? ໄດ້ ໄດ້ ເສຍເງິນຄ່າໂຮງໝໍໃຫ້ພ້ອມໄດ໋. ໄດ້ຢູ່ວະ? ຢ່າຊະ ຄືຊິບໍ່ລອດດອກ ເຮົາຍັງບໍ່ລອດເທົ່າໃດນະ. ໄປເຝົ້າ ຊວນໂບໄປນຳໄດ້ ໄປຫຼາຍຄົນເດ້ ເຝົ້ານຳກັນ. ຢ່າວ່າແນວນັ້ນກວ່າເນາະ ຄືແບບຈິງຈັງ ຄືຊິເອົາເຮົາເຂົ້າໂຮງໝໍອີ່ຫຼີນີ້ແຫຼະ. ເວົ້າເຜື່ອ ເວົ້າເຜື່ອ. ຈະເຊັດກິນເລີຍບໍ່ນາງ ຫຼືແນວໃດ? ລວກກ່ອນ. ຫຼືວ່າຊິເຮັດກິນຍາມນີ້ບໍ່ ຫຼືວ່າເຮັດກິນຍາມໃດ? ກໍເບິ່ງໄປວ່າເພິ່ນຊິກິນຕອນນີ້ເລີຍບໍ່ ແບບເຂົ້າອ້າຍບີຫັ້ນນະ. ເພາະວ່າຕອນນີ້ເພິ່ນກໍຍັງເຮັດກິນຢູ່ເດ້. ໂດຍ. ກໍເລີຍແກະກຸ້ງໄວ້ຖ້າເພິ່ນກ່ອນ. ໂດຍ ມີຄົນນັ່ງຢູ່ລ້າໆເນາະ. ໂອ້ ແລ້ວໆໆໆ ພີ່ນ້ອງເອີຍ. ໂອ້ຍ ຂອບມົກຂອບຫໍເດີນ້ອງສາວ ຄົນງາມ. ງາມແທ້ຢູ່ບໍ່? ບໍ່ຮູ້ ບໍ່ງາມ. ຄິດວ່າຕົວເອງງາມບໍ່? ນີ້ແລ້ວ ງາມ ຈັ່ງໃດກໍງາມ. ແມ່ນບໍ່? ເຊື່ອກໍໄດ້. ງາມ ງາມ ເຊື່ອອ້າຍໂລດ. ໄປ ເອົາໄປລວກໂລດ ເຮັດໂລດ. ເຮັດແລ້ວບໍ່? ແລ້ວແຕ່. ກໍເອົາອັນນີ້ໄປຖິ້ມ ກໍເອົາອັນນີ້ໄປລວກ. ດຸໄດ໋ນ້ອງໃບເຕີຍ ພີ່ນ້ອງມັກເຮັດມາຫຍອກມາແຫຍກນະ. ໂອເຄ ເອົາໄປລວກ. ໂອເຄ. ພໍດີກັບເຂົ້າ 5 ໂມງ. ໂອ້ຍ ຄືຊິບໍ່ໄດ້ໄປເລີຍຕິສວນເນາະ? ມື້ໜ້າ ມື້ໜ້າ ຝົນບໍ່ຕົກເນາະ. ແມ່ນ. ເອວີກິນແລ້ວບໍ່? ຊິກິນແລ້ວບໍ່? ເດີນນັ້ນເຈົ້າແລ້ວ. ອ້າວ ໄປດີເດີ. ໂດຍ. ຄືແລ້ວແຕ່ເຮົາລະບັດນີ້. ໄປສາບໄວ້ ໄປສາບແມ່ສາບ. ຄືແລ້ວແຕ່ເຮົາ. ເອົາເນາະ ເຈົ້າເປັນເຈົ້າພາບເດ້. ເອົາ ແລ້ວຊິກິນບໍ່? ຊິກິນແລ້ວຊິເຮັດເລີຍ. ນີ້ ດຽວກ້ອງນີ້ ກິນບໍ່ນະ? ເຮົານະບໍ່ຄ່ອຍຢາກປານໃດ. ກິນກໍກິນ ກິນກໍກິນ ກິນກໍກິນເຖົ້າ. ກິນ ກິນ ກິນເນາະ. ໂອເຄ ເຮັດເລີຍ ເຮັດເລີຍ. ໄປ ໄປ ພີ່ນ້ອງ ຈັ່ງວ່າກັນເນາະ ດຽວນ້ອງເພິ່ນກັບມາກ່ອນ ຈັ່ງວ່າກັນ.